ນິທານແສນມ່ວນ. ສະບາຍດີນ້ອງໆ ມາພົບກັບເອື້ອຍຊ້າງ ພ້ອມກັບນິທານແສນມ່ວນ ທີ່ຈະມາເລົ່າສູ່ນ້ອງໆຟັງ. ນິທານເລື່ອງນີ້ມີຊື່ວ່າ ຄຳຫຼ້າກັບຮູບຊົງທີ່ຫາຍໄປ. ເຊິ່ງເລື່ອງລາວຈະເປັນແນວໃດນັ້ນ ມາຕິດຕາມຮັບຊົມພ້ອມໆກັນເລີຍ. ຄຳຫຼ້າອາໄສຢູ່ໃນເຮືອນນ້ອຍຫຼັງໜຶ່ງທີ່ມີສີສັນງົດງາມ ແລະ ປະກອບດ້ວຍຫຼາຍຮູບຊົງ. ເຮືອນຂອງລາວມີຫຼັງຄາເປັນຮູບສາມຫຼ່ຽມ, ມີຝາເຮືອນ, ປະຕູ ແລະ ປ່ອງຢ້ຽມເປັນຮູບສີ່ຫຼ່ຽມ. ຢູ່ຂ້າງເຮືອນຍັງມີພຸ່ມໄມ້ຂຽວງາມທີ່ເປັນຮູບວົງມົນ. ຄືນໜຶ່ງ, ໃນຂະນະທີ່ລາວກຳລັງນອນຫຼັບຢູ່ນັ້ນ, ກໍເກີດມີພາຍຸລົມແຮງ ພັດເອົາຫຼັງຄາ, ປະຕູ, ປ່ອງຢ້ຽມ ພ້ອມກັບພຸ່ມໄມ້ຂອງລາວປິວຫາຍໄປ. ເມື່ອລາວຕື່ນຂຶ້ນມາ, ລາວກໍຕົກໃຈຫຼາຍ ເມື່ອຮູບຊົງຕ່າງໆທີ່ປະກອບເປັນເຮືອນ ແລະ ຕົ້ນໄມ້ຂອງລາວໄດ້ຫາຍໄປ. ຄຳຫຼ້າຈຶ່ງໄດ້ຍ່າງອອກຊອກຫາຮູບຊົງຕ່າງໆຂອງລາວ. ເມື່ອຍ່າງໄປໄດ້ໄລຍະໜຶ່ງ, ລາວກໍພົບເຫັນຮູບຊົງສີ່ຫຼ່ຽມສີເຫຼືອງສອງອັນ. ລາວຈຶ່ງໄດ້ເອີ້ນຖາມຮູບສີ່ຫຼ່ຽມສີເຫຼືອງນັ້ນວ່າ, ສີ່ຫຼ່ຽມສີເຫຼືອງເອີຍ, ພວກເຈົ້າແມ່ນປະຕູ ແລະ ປ່ອງຢ້ຽມຂອງຂ້ອຍບໍ່? ແມ່ນແລ້ວ, ພວກຂ້ອຍແມ່ນປະຕູ ແລະ ປ່ອງຢ້ຽມຂອງເຈົ້າ. ພວກຂ້ອຍຖືກລົມພັດມາ, ແຕ່ພວກຂ້ອຍບໍ່ຈື່ທາງກັບເມືອເຮືອນ. ບໍ່ເປັນຫຍັງ, ຂ້ອຍຈະພາເຈົ້າກັບເອງ. ແຕ່ພວກເຮົາຕ້ອງໄດ້ໄປຊອກຫາຫຼັງຄາສາມຫຼ່ຽມ ແລະ ພຸ່ມໄມ້ວົງມົນກ່ອນ. ຄຳຫຼ້າກັບຮູບສີ່ຫຼ່ຽມສີເຫຼືອງໄດ້ຍ່າງຕໍ່ໄປ ຈົນໄປພົບກັບຮູບສາມຫຼ່ຽມສີແດງໃຫຍ່ອັນໜຶ່ງຢູ່ເທິງພູ. ລາວຈຶ່ງໄດ້ເອີ້ນຖາມຮູບສາມຫຼ່ຽມສີແດງນັ້ນວ່າ, ສາມຫຼ່ຽມສີແດງເອີຍ, ເຈົ້າແມ່ນຫຼັງຄາຂອງຂ້ອຍບໍ່? ແມ່ນແລ້ວ, ຂ້ອຍແມ່ນຫຼັງຄາເຮືອນຂອງເຈົ້າ. ຂ້ອຍຖືກລົມພັດມາ, ແຕ່ຂ້ອຍບໍ່ຈື່ທາງກັບເມືອເຮືອນ. ບໍ່ເປັນຫຍັງ, ຂ້ອຍຈະພາເຈົ້າກັບເມືອເຮືອນເອງ. ແຕ່ພວກເຮົາຕ້ອງໄດ້ໄປຊອກພຸ່ມໄມ້ວົງມົນກ່ອນ, ແລ້ວຈຶ່ງກັບເມືອພ້ອມກັນ. ຄຳຫຼ້າ, ຮູບສີ່ຫຼ່ຽມ ແລະ ຮູບສາມຫຼ່ຽມໄດ້ຍ່າງຕໍ່ໄປ ຈົນໄປພົບກັບຮູບວົງມົນສີຂຽວຢູ່ກາງທົ່ງຫຍ້າ. ລາວຈຶ່ງໄດ້ເອີ້ນຖາມຮູບວົງມົນນັ້ນວ່າ, ຮູບວົງມົນເອີຍ, ເຈົ້າແມ່ນພຸ່ມໄມ້ຂອງຂ້ອຍບໍ່? ແມ່ນແລ້ວ, ຂ້ອຍແມ່ນພຸ່ມໄມ້ຂອງເຈົ້າ. ຂ້ອຍຖືກລົມພັດມາ, ແຕ່ຂ້ອຍບໍ່ຮູ້ທາງກັບເມືອເຮືອນ. ບໍ່ເປັນຫຍັງ, ພວກເຮົາຈະພາເຈົ້າກັບເມືອເອງ. ເມື່ອຄຳຫຼ້າພົບເຫັນຮູບຊົງຕ່າງໆແລ້ວ, ລາວກໍພາຮູບຊົງເຫຼົ່ານັ້ນກັບເມືອເຮືອນ, ປະກອບເຂົ້າເປັນພຸ່ມໄມ້ ແລະ ເຮືອນນ້ອຍຫຼັງງາມດັ່ງເດີມ.